ດົນນານມາແລ້ວ, ຍັງມີໝູ່ບ້ານແຫ່ງໜຶ່ງຫ່າງໄກສອກຫຼີກ. ຍັງມີທ້າວນ້ອຍຄົນໜຶ່ງຊື່ວ່າທ້າວທອງ. ພໍ່ແມ່ຕາຍປະ ຈຶ່ງກາຍເປັນກຳພ້າກຳພ້ອຍຕັ້ງແຕ່ຍັງນ້ອຍ. ຊາວບ້ານຊາວເມືອງມັກເອີ້ນລາວວ່າ ກຳພ້າທອງ. ລາວໄດ້ອາໄສຢູ່ນຳຄອບຄົວເສດຖີຄົນໜຶ່ງ. ເສດຖີຄົນນີ້ເປັນພໍ່ໝ້າຍ, ມີລູກຊາຍລຸ້ນດຽວກັນກັບທ້າວທອງ. ເດັກນ້ອຍທັງສອງຄົນນີ້ໄດ້ເຕີບໃຫຍ່ມານຳກັນ, ຫຼິ້ນນຳກັນ, ຜິດຖຽງກັນແດ່. ແຕ່ທ້າວທອງເປັນຜູ້ຮັບໃຊ້, ລູກຊາຍເສດຖີນັ້ນເປັນນາຍ. ຢູ່ມາຫຼາຍຟ້າຫຼາຍປີ, ພໍທັງສອງໃຫຍ່ຊອນບ່າວ, ຮູ້ວຽກຮູ້ງານ, ພໍ່ເສດຖີກໍໃຫ້ທັງສອງອອກໄປຖາງປ່າຖາງໄຮ່ບຸກເບີກທີ່ດິນ. ແຕ່ລູກຊາຍເສດຖີມັກຫຼົບລີ້ວຽກໜັກ, ເຊັ່ນວ່າກົ້ນຕໍໄມ້ໃຫຍ່, ລາກທ່ອນໄມ້ອອກຈາກສຸມ, ໂດຍໜີໄປລົມຜູ້ສາວທີ່ຖາງຫຍ້າຢູ່ໄຮ່ໃກ້ຄຽງ. ຫຼາຍເທື່ອລູກຊາຍເສດຖີຍັງເອົາຫໍ່ເຂົ້າໄປກິນຊຸມກັບຜູ້ສາວ, ປ່ອຍໃຫ້ທ້າວທອງອົດຫິວຢູ່ຜູ້ດຽວ. ເປັນແບບນີ້ຢູ່ຫຼາຍເທື່ອ, ກຳພ້າທອງຈຳເປັນໄດ້ເຂົ້າປ່າຂຸດເຜືອກຂຸດມັນຈີ່ກິນແທນເຂົ້າ, ເຊິ່ງບາງມື້ກໍຫາໄດ້, ບາງມື້ກໍຫາບໍ່ໄດ້. ກຳພ້າທອງໄດ້ເຂົ້າໄປໃນປ່າເພື່ອຫາກິນໝາກໄມ້, ຍ່າງໄປຍ່າງມາເພື່ອເລາະຊອກຫາໝາກໄມ້ ແລະ ສຸດທ້າຍຈຶ່ງເຫັນຕົ້ນໝາກເດື່ອໃຫຍ່ສູງງາມຕົ້ນໜຶ່ງ, ມີຮົ່ມດົກໃບໜາເປັນຕາເຂົ້າພັກເຊົາ. ເມື່ອແຫງນໜ້າຂຶ້ນໄປເບິ່ງ ກໍເຫັນວ່າຢູ່ປາຍສູງສຸດພຸ້ນ ມີໝາກເດື່ອສຸກແດງເປັນຕາແຊບຢູ່ໜ່ວຍໜຶ່ງ. ກຳພ້າທອງເລີຍຄິດໃນໃຈວ່າ ໝາກເດື່ອສຸກແດງໜ່ວຍນີ້ເປັນຕາແຊບແທ້. ໝົດຕົ້ນມີແຕ່ໜ່ວຍດຽວ, ຊິເຮັດຈັ່ງໃດນໍ ຈັ່ງຊິໄດ້ມັນມາກິນ? ຢາກເຂົ້າກໍປານນັ້ນ. ແລ້ວກຳພ້າທອງກໍໄດ້ຂຶ້ນເອົາໝາກເດື່ອໜ່ວຍນັ້ນ ແລະ ໄດ້ປິດເອົາໝາກເດື່ອສຸກຫໍ່ໃສ່ພົກຜ້າ ແລ້ວກໍລົງມາຈາກຕົ້ນໄມ້. ເມື່ອກຳພ້າທອງລົງມາຮອດພື້ນ, ກໍຈົກເອົາໝາກເດື່ອມາເບິ່ງດ້ວຍຄວາມພໍໃຈ ແລະ ກໍບອກກັບໂຕເອງວ່າ ໝາກເດື່ອສຸກແບບນີ້ຄືຊິແຊບຫວານດີເນາະ. ແຕ່ທັນໃດນັ້ນ, ເງັນນ້ອຍໂຕໜຶ່ງ ບໍ່ຮູ້ວ່າມາແຕ່ທາງໃດ ໂດດອອກມາ ແລ້ວກໍຄາບເອົາໝາກເດື່ອໃນມືຂອງກຳພ້າທອງຢ່າງໄວວາ. ດ້ວຍຄວາມຕົກໃຈ, ກຳພ້າທອງເລີຍຄວ້າມືໄປຈັບເອົາຂາເງັນນ້ອຍ ດ້ວຍຄວາມດີໃຈ ແລະ ໄດ້ອຸທານອອກມາວ່າ ມື້ແລງນີ້ຊິໄດ້ກິນອ້ອມເງັນແຊບໆແລ້ວ. ເງັນນ້ອຍໄດ້ແຕ່ດີ້ນໄປມາດ້ວຍຄວາມຢ້ານກົວ ແລ້ວກໍສົ່ງສາຍຕາອ້ອນວອນ ແລະ ກໍເວົ້າຂຶ້ນວ່າ ອ້າຍເອີຍ, ເງັນນ້ອຍຂໍຊີວິດນຳອ້າຍທ້ອນ, ຢ່າຂ້ານ້ອງເລີຍ. ຂໍຊີວິດນຳອ້າຍແດ່, ຂ້ອຍອົດຫິວມາຫຼາຍມື້ແລ້ວ, ຂ້ອຍບໍ່ໄດ້ກິນຫຍັງເລີຍ. ກຳພ້າທອງກໍຕົກໃຈກັບສຽງເງັນໂຕນັ້ນ ແລະ ກໍຄິດສົງສານຢູ່, ເພາະຮູ້ວ່າຄວາມຫິວໂຫຍນັ້ນມັນທໍລະມານສ່ຳໃດ. ແລ້ວກຳພ້າທອງກໍເວົ້າຂຶ້ນວ່າ ໂອ້, ຄັນຊັ້ນເຮົາມາແບ່ງກັນກິນເນາະ, ໝົດຕົ້ນມີແຕ່ໜ່ວຍດຽວນີ້ລະ, ແບ່ງກັນກິນຄົນລະເຄິ່ງເນາະ. ກຳພ້າທອງເວົ້າກັບເງັນນ້ອຍ ພໍປານວ່າເປັນໝູ່ຮັກແພງກັນ. ໝາກເດື່ອສຸກແດງໜ່ວຍນັ້ນຖືກແບ່ງອອກເປັນສອງປ່ຽງ. ກຳພ້າທອງເອົາປ່ຽງໜຶ່ງປ້ອນໃຫ້ເງັນ, ແລ້ວຕົນເອງຈຶ່ງກິນປ່ຽງໜຶ່ງນຳຫຼັງ. ເງັນນ້ອຍທັງກິນທັງເວົ້າວ່າ ໝາກເດື່ອນີ້ຈັ່ງແມ່ນແຊບຫວານແທ້ເນາະ, ແຊບແທ້ແຊບວ່າ, ຂອບໃຈຫຼາຍໆເດີ້ອ້າຍ, ນ້ອງຊິບໍ່ລືມບຸນຄຸນອ້າຍຈັກເທື່ອ. ພໍກິນແລ້ວເງັນນ້ອຍໂຕນັ້ນກໍມຸ່ງໜ້າເຂົ້າປ່າບ່ອນເກົ່າຂອງຕົນ. ນັບແຕ່ນັ້ນມາ, ເມື່ອແລ້ວວຽກແລ້ວງານ, ກຳພ້າທອງກໍຈະເຂົ້າໄປໃນປ່າເກັບໝາກໄມ້. ແນວໃດເປັນຕາກິນ ກໍເກັບເອົາມາກອງໄວ້ໃຫ້ເງັນນ້ອຍ. ຫຼັງຈາກນັ້ນກຳພ້າທອງກໍໄດ້ນອນຫຼິ້ນພັກຜ່ອນຢູ່ກ້ອງຮົ່ມໄມ້ ດ້ວຍຄວາມຮູ້ສຶກປອດໂປ່ງສະບາຍໃຈ, ບໍ່ຄິດຢ້ານກົວອັນໃດ. ຄືກັນກັບວ່າມີຜູ້ໃດຜູ້ໜຶ່ງຢູ່ໃກ້ໆ ທີ່ຄອຍລະວັງຮັກສາຕົນຢູ່. ມື້ໜຶ່ງທ່າມກາງຄວາມງຽບສະຫງັດຂອງປ່າໄມ້, ກຳພ້າທອງໄດ້ຍິນສຽງຂັບລ່ຳເປັນສຽງຄົນຄັກແນ່. ສຽງນັ້ນອ່ອນຫວານ, ມ່ວນແທ້ມ່ວນວ່າ, ປານເປັນໝໍລຳຜູ້ຊຳນານ. ເມື່ອວັນເວລາຜ່ານໄປ, ກຳພ້າທອງກໍໃຫຍ່ເປັນບ່າວ, ມີເຫື່ອແຮງແຂງຂັນ, ຮູ້ວຽກຮູ້ງານ. ແຕ່ຊີວິດບໍ່ມີຫຍັງແນ່ນອນ, ພໍ່ເຖົ້າເສດຖີຜູ້ອາລີທີ່ເຄີຍໃຫ້ບ່ອນຢູ່ສູ່ບ່ອນນອນ ກໍໄດ້ລົ້ມຫາຍຕາຍຈາກ. ລູກຊາຍເສດຖີທີ່ເປັນໝູ່ຫຼິ້ນນຳກັນມາແຕ່ນ້ອຍ ກໍໄດ້ສ້າງຄອບສ້າງຄົວ ເອົາເມຍມາຢູ່ເຮືອນນຳ. ສອງຜົວເມຍຢາກໄດ້ຄົນຮັບໃຊ້ມາເຮັດວຽກໃຫ້ຕື່ມ, ຈຶ່ງເອີ້ນກຳພ້າທອງມາຫາ ແລ້ວບອກວ່າ, ທອງເອີຍ, ດຽວນີ້ໂຕກໍໃຫຍ່ເປັນບ່າວແລ້ວ, ຫາເອົາຊູ້ເອົາເມຍມາຢູ່ນຳສາ, ຈະໄດ້ຊ່ວຍກັນເຮັດນາ. ບໍ່ຊັ້ນໂຕຕ້ອງອອກໄປຢູ່ບ່ອນອື່ນໃດ. ກຳພ້າທອງກໍຂໍວິງວອນອອກມາວ່າ, ໂອ້ຍ ຂ້ານ້ອຍທຸກຍາກຂາດເຂີນ, ໃຜເດ້ຊິຢາກເອົາໄປເປັນລູກເປັນຜົວ? ກຳພ້າທອງອ້ອນວອນຢູ່ນຳຕໍ່, ແຕ່ສອງຜົວເມຍກໍບໍ່ຮັບຟັງ, ຂັບໄລ່ກຳພ້າທອງໜີອອກຈາກເຮືອນໂດຍເດັດຂາດ. ກຳພ້າທອງອຸກໃຈ, ເພາະຕັ້ງແຕ່ເກີດມາຍັງບໍ່ເຄີຍອອກຈາກເຮືອນເສດຖີຄົນນີ້ໄປທາງອື່ນເລີຍ. ທ້າວກໍໄດ້ແຕ່ເດີນເຂົ້າໄປໃນປ່າ, ມຸ່ງໜ້າສູ່ຮົ່ມເດື່ອຕົ້ນໄມ້ໃຫຍ່. ກຳພ້າທອງໄດ້ແຕ່ມານັ່ງອຸກໃຈຢູ່ກ້ອງຕົ້ນເດື່ອໃຫຍ່. ທັນໃດນັ້ນ ເຫງັນນ້ອຍກໍອອກມາ ແລ້ວກໍຖາມກຳພ້າທອງວ່າ, ອ້າຍມີຫຍັງອຸກໃຈບໍ? ເວົ້າໃຫ້ນ້ອງຟັງແດ່. ເຫງັນນ້ອຍຖາມດ້ວຍຄວາມເປັນຫ່ວງເປັນໃຍ. ເມື່ອເຫັນສີໜ້າໝົ່ນໝອງຂອງກຳພ້າທອງແລ້ວ, ກຳພ້າທອງກໍເລົ່າຄວາມທຸກໃນໃຈໃຫ້ເຫງັນນ້ອຍຟັງ. ເມື່ອເລົ່າໃຫ້ເຫງັນຟັງແລ້ວ, ເຫງັນນ້ອຍກໍເວົ້າອອກມາວ່າ, ເລື່ອງສ່ຳນີ້ອ້າຍເອີຍ, ນອນຢູ່ບ້ານນັ້ນ, ໂຊກລາບບໍ່ຮ້ອນແລ່ນມາຫາ. ເຮົາຕ້ອງອອກໄປຊອກສະແຫວງຫາເອົາ, ມັນຈຶ່ງຈະເປັນໄປໄດ້. ນ້ອງຈະໄປເປັນໝູ່ອ້າຍເດີ້. ເວົ້າແລ້ວທັງສອງກໍອອກຈາກບ້ານທີ່ເຄີຍຢູ່, ເດີນທາງຂ້າມດົງ, ຂ້າມປ່າ, ຂ້າມຫ້ວຍ, ຂ້າມນ້ຳ. ເມື່ອພົບເສັ້ນທາງລຳບາກ, ກຳພ້າທອງກໍອຸ້ມກອດເອົາເຫງັນ. ເມື່ອຝົນຕົກຫຼືແດດອອກ, ກຳພ້າທອງກໍຫາໃບບອນມາກັ້ງຝົນເປັນຮົ່ມໃຫ້. ຄືນໃດໜາວເຢັນ, ກຳພ້າທອງກໍດັງໄຟໃຫ້ເຫງັນຜິງ. ເປັນດັ່ງນັ້ນ, ເຫງັນນ້ອຍຮູ້ສຶກຈັບໃຈໃນຄວາມເອົາໃຈໃສ່ຮັກແພງຂອງກຳພ້າທອງ, ຈຶ່ງໄດ້ຂັບລຳອອກມາເປັນຖ້ອຍຄຳທຳນອງອັນອ່ອນຊ້ອຍ. ແລ້ວກຳພ້າທອງກໍເວົ້າຂຶ້ນວ່າ, ໂອ້ ຄັກແທ້, ມ່ວນແທ້ມ່ວນວ່າ, ເຈົ້າລຳມ່ວນອີ່ຫຼີ. ຂ້ອຍຮູ້ສຶກວ່າຄວາມອິດເມື່ອຍຈາກການເດີນທາງທີ່ແສນຍາວໄກຫາຍໄປທັນທີເລີຍ. ຈາກນັ້ນທັງສອງກໍເດີນທາງມາຮອດບ້ານແຫ່ງໜຶ່ງ. ເວລານັ້ນເປັນຍາມກ່ຽວເຂົ້າ, ຊາວບ້ານເຮັດລານສຳລັບຜາດເຂົ້າຢູ່ແຄມທົ່ງນາ ແລະ ຕີເຂົ້າອອກແຮງກັນຢ່າງຟົດຟື້ນ. ກຳພ້າທອງກໍອຸ້ມເອົາເຫງັນຍ່າງເຂົ້າໄປໃກ້ໆລານເຂົ້າ. ແຕ່ຊາວບ້ານຜູ້ທີ່ກ່ຽວຖືໄມ້ຕີເຂົ້າຫຸ້ມມາໃສ່ກຳພ້າທອງ ແລ້ວຮ້ອງໄລ່ວ່າ, ມຶງແມ່ນໃຜ? ມຶງມາເຮັດຫຍັງບ່ອນນີ້? ຮີບໜີອອກໄປ, ຮີບໜີອອກໄປໄວໆ. ບ່ອນນີ້ແມ່ນບ່ອນເຂົ້າບ່ອນນ້ຳ, ບໍ່ໃຫ້ເອົາສັດປ່າເຂົ້າມາ, ມັນຄະລຳ. ຟ້າວໜີອອກໄປໄວໆ. ກຳພ້າທອງກໍຕອບຂຶ້ນທັນທີວ່າ, ເຫງັນຂອງຂ້ອຍບໍ່ແມ່ນເຫງັນປ່າທຳມະດາ, ເປັນເຫງັນວິເສດ, ຂັບລຳໄດ້, ຢາກຟັງບໍ? ຊາວບ້ານກໍພາກັນເວົ້າອອກມາວ່າ, ບໍ່ເຊື່ອ, ເຫງັນອີ່ຫຍັງຊິມາລຳເປັນ? ເຊົາໆ ຢ່າມາຂີ້ຕົວະແຖວນີ້, ຮີບໜີໄປໄວໆ. ກຳພ້າທອງກໍທ້າຂຶ້ນວ່າ, ຖ້າເຫງັນຂ້ອຍລຳເປັນເດ, ພວກເຈົ້າຊິເອົາຫຍັງໃຫ້ຂ້ອຍ? ຊາວບ້ານກໍຕອບຂຶ້ນທັນທີວ່າ, ຄັນເຫງັນໂຕລຳໄດ້ແທ້, ຊຸມກັນຊິເອົາເຂົ້າໃຫ້ເຄິ່ງລານ. ແຕ່ຖ້າມັນລຳບໍ່ເປັນ, ຊິເອົາມັນລົງໝໍ້ອ້ອມແລງໃດ. ພໍແຕ່ຊາວບ້ານເວົ້າສຸດຄວາມ, ເຫງັນນ້ອຍກໍຮ້ອງລຳຂຶ້ນທັນທີ, ດ້ວຍສຽງອ່ອນຫວານ, ດັງກັງວານ, ມ່ວນອອນຊອນ, ແບບບໍ່ມີໃຜເຄີຍໄດ້ຍິນມາກ່ອນ. ຟັງແລ້ວຄວາມອິດເມື່ອຍກໍຫາຍໄປ. ບາງຄົນກໍລືມຄີງ, ລຸກຂຶ້ນຟ້ອນກໍມີ. ບາງຄົນກໍລຸກຂຶ້ນຕົບມືເຄາະໄມ້ໃສ່. ບາງຄົນກໍຟ້າວແລ່ນເມືອເອົາແຄນມາເປົ່າໃສ່. ບາດນີ້ລານຕີເຂົ້າຟົດຟື້ນມ່ວນຊື່ນ, ພໍປານວ່າຊາວບ້ານພວມສະຫຼອງບຸນຄູນເຂົ້າຫຼາຍກວ່າລານຕີເຂົ້າທຳມະດາ. ແລະ ໃນທີ່ສຸດຊາວບ້ານກໍໄດ້ເອົາເຂົ້າໃຫ້ກຳພ້າທອງເຕັມກວຽນ ແລະ ບອກວ່າ, ເທື່ອໜ້າໃຫ້ເອົາເຫງັນມາລຳສູ່ຟັງອີກເດີ້. ກຳພ້າທອງກໍຕອບວ່າ, ໂດຍ, ເທື່ອໜ້າຂ້ອຍຊິເອົາເຫງັນມາລຳສູ່ພວກເຈົ້າຟັງອີກ. ຫຼັງຈາກນັ້ນກຳພ້າທອງໄດ້ເດີນທາງກັບມາໃນບ້ານເກົ່າ ພ້ອມກັບເຫງັນລຳຂອງຕົນເອງ. ທ້າວກຳພ້າທອງໄດ້ແບ່ງເຂົ້າເປືອກອອກຂາຍແດ່, ເອົາເງິນມາປຸກເຮືອນພໍຢູ່ຫຼັງໜຶ່ງ ແລະ ກໍເອົາເຂົ້າທີ່ເຫຼືອນັ້ນເປັນທຶນຮອນຄ້າຂາຍ. ນັບແຕ່ນັ້ນເປັນຕົ້ນມາ, ຊາວບ້ານຊາວເມືອງຈຶ່ງພາກັນເອີ້ນທ້າວວ່າ ກຳພ້າເຫງັນລຳ. ສ່ວນຝ່າຍລູກຊາຍເສດຖີ ຜູ້ທີ່ເອົາເມຍມາຢູ່ເຮືອນນຳ ກໍບໍ່ເຄີຍພາກັນສ້າງກັນສາ ທຳມາຫາກິນແຕ່ຢ່າງໃດ, ໄດ້ແຕ່ຫຼິ້ນໄພ້ຫຼິ້ນເບີ ມົວເມົານຳແຕ່ເຫຼົ້າແຕ່ຢາ ຈຶ່ງທຸກຍາກລຳບາກລົງທຸກມື້. ພໍໄດ້ຍິນຂ່າວວ່າ ກຳພ້າທອງ ຜູ້ທີ່ເຄີຍອາໄສຢູ່ນຳແຕ່ກ່ອນ ແລະ ທຸກຍາກທີ່ສຸດນັ້ນ ເກີດເປັນດີຮັ່ງມີຂຶ້ນ, ຈຶ່ງໄດ້ໄປຫາ ແລະ ຂໍຢືມເງິນ ໂດຍໄດ້ເວົ້າທວງບຸນຄຸນກັບກຳພ້າທອງວ່າ, ແຕ່ກີ້ມຶງນັ້ນນະຢູ່ນຳພໍ່ກູ, ພໍ່ກູລ້ຽງມຶງມາຈັກປີ, ກິນເຂົ້າໝົດຕັ້ງຫຼາຍເລົ້າຫຼາຍເຍຍ, ມຶງໃຫ້ກູຢືມເງິນສ່ຳນີ້ກໍບໍ່ໄດ້ບໍ? ກຳພ້າທອງກໍຂືນໃຈບໍ່ໄດ້ ກໍຈຳຍອມໃຫ້ ແລະ ກໍເວົ້າອອກມາວ່າ, ໄດ້ຢູ່ດອກອ້າຍອັນຍາເອີຍ, ແຕ່ເຈົ້າຕ້ອງດູແລບົວລະບັດມັນໃຫ້ດີໆໃດ໋, ຂ້ອຍຮັກມັນຄືກັບນ້ອງຂ້ອຍແທ້ໆໃດ໋. ລູກຊາຍເສດຖີກໍຕອບກັບມາທັນທີໂລດວ່າ, ໄດ້ນາ, ຮັບຮອງ, ແປັບດຽວກູຊິເອົາມາສົ່ງຄືນມຶງດອກ. ເວົ້າແລ້ວລູກຊາຍເສດຖີກໍພາເງິນອອກໄປ. ແຕ່ລູກຊາຍເສດຖີບໍ່ເຮັດຄືກັບຄວາມທີ່ຕົນເອງເວົ້າ, ເອົາເຊືອກຜູກຄໍເງິນ ແລ້ວກໍຈູງມັນຍ່າງໄປ, ມຸ່ງໜ້າໄປທີ່ໝູ່ບ້ານທີ່ມີເຂົ້າປາອາຫານອຸດົມສົມບູນ. ເມື່ອຝົນຕົກຫຼືແດດອອກ, ລາວກໍບໍ່ສົນໃຈ, ຫາແນວມາກັ້ງມາບັງໃຫ້ເງິນ, ເອົາແຕ່ຕົນເອງເຂົ້າຊົນຮົ່ມ. ເວລາຂ້າມນ້ຳກໍບໍ່ອຸ້ມບໍ່ເຈ້ຍ, ປ່ອຍໃຫ້ເງິນລອຍນ້ຳຂ້າມເອງດ້ວຍຄວາມລຳບາກ. ກາງຄືນອາກາດໜາວເຢັນ, ລາວກໍບໍ່ໄດ້ດັງໄຟໃຫ້ເງິນຜິງພໍອຸ່ນຄີງ. ເດີນທາງມາດ້ວຍຄວາມທໍລະມານຫຼາຍມື້ຫຼາຍຄືນ, ເງິນນ້ອຍກໍອິດເມື່ອຍ, ຈ່ອຍລົງຈ່ອຍລົງ ແລະ ເປັນໄຂ້. ພໍມາຮອດບ້ານແຫ່ງໜຶ່ງ, ຊາວບ້ານພວມເກັບກູ້ເຂົ້າ. ລູກຊາຍເສດຖີຈຶ່ງລາກເງິນເຂົ້າໄປ. ຊາວບ້ານເຫັນແບບນັ້ນ ຈຶ່ງຟ້າວອອກມາໄລ່ໜີ, ໂດຍບອກວ່າມັນຄະລຳ ເປັນລາງບໍ່ດີ. ລູກຊາຍເສດຖີກໍຕອບວ່າ ເງິນຂອງຕົວເອງນັ້ນເປັນເງິນລຳໄດ້, ຖ້າບໍ່ເຊື່ອຊິພະນັນແລກເອົາເຂົ້ານຳຊາວບ້ານ. ແລ້ວຊາວບ້ານກໍເວົ້າຂຶ້ນວ່າ, ບໍ່ເຄີຍໄດ້ຍິນເງິນລຳເປັນຈັກເທື່ອ, ເງິນຫຍັງຊິມາລຳເປັນ? ຖ້າລຳບໍ່ເປັນ ຊິໄດ້ຂ້າທັງຄົນທັງເງິນບັດນີ້ລະ. ຊາວບ້ານພາກັນຮ້ອງໃສ່ແຊວໆ. ໃນທີ່ສຸດເງິນກໍລຳບໍ່ອອກ. ມັນໜາວສັ່ນ, ມັນເປັນໄຂ້, ອິດເມື່ອຍຈົນບໍ່ມີແຮງເປັ່ງສຽງໃດໆອອກມາ. ລູກຊາຍເສດຖີຄວ້າເອົາໄມ້ຄ້ອນມາຟາດຫົວມັນດ້ວຍຄວາມຢາກຮ້າຍ, ທັງຮ້ອງດ່າວ່າ, ໃສວ່າມຶງລຳເປັນ, ບາດນີ້ມຶງຄືບໍ່ລຳ? ຖ້າມຶງບໍ່ລຳ, ກູຊິຟາດຫົວມຶງໃຫ້ຕາຍໄດ໋ໝາກເງິນນ້ອຍ. ເຖິງແມ່ນຊິຕີຊິຮ້າຍ ຂູ່ເຂັນມັນແນວໃດ, ເງິນກໍບໍ່ລຳ. ຊາວບ້ານເຫັນດັ່ງກ່າວ ຈຶ່ງໄດ້ພາກັນຂັບໄລ່ ທັງຫົວຂວັນອຶກກະທຶກຄຶກໂຄມ. ລູກຊາຍເສດຖີຄົນນັ້ນຢ້ານຊາວບ້ານຕີ, ຈຶ່ງລາກແກ່ເງິນໜີ, ທັງທຸບຕີມັນແບບບໍ່ອີ່ດູຕົນສົງສານ ແລະ ເວົ້າຮ້າຍດ່າວ່າ, ຫ້າມຶງນີ້ ເຮັດໃຫ້ກູເສຍເວລາ, ພາຍ່າງມາຕັ້ງຫຼາຍມື້ຫຼາຍວັນ. ກູຊິເຮັດແນວໃດກັບມຶງດີເນາະໝາກເງິນ? ດ້ວຍຄວາມອິດເມື່ອຍ ແລະ ເຈັບປ່ວຍໜັກ, ທັງຖືກຕີຫຼາຍ, ເງິນລຳຂອງກຳພ້າທອງຈຶ່ງໄດ້ຂາດໃຈຕາຍຄາມືຂອງລູກຊາຍເສດຖີ ກ່ອນຊິກັບມາຮອດເຮືອນ. ຫຼາຍມື້ຜ່ານໄປ, ບໍ່ເຫັນລູກຊາຍຂອງເສດຖີເອົາເງິນມາສົ່ງ. ກຳພ້າທອງຈຶ່ງໄດ້ໄປທວງຖາມຢູ່ເຮືອນຂອງຜູ້ກ່ຽວ. ກຳພ້າທອງຖາມຂຶ້ນວ່າ, ເອົ້າ, ຄືບໍ່ເຫັນເຈົ້າເອົາເງິນມາສົ່ງເຮົາ? ເງິນຂອງເຮົາຢູ່ໃສ? ລູກຊາຍເສດຖີກໍຕອບທັນທີວ່າ, ຫ້າມຶງເອີຍ, ຕົວະກູເອົາແທ້ເອົາວ່າ, ເງິນມຶງບໍ່ເຫັນມັນຊິຮ້ອງຊິຫ້າອີ່ຫຍັງ. ເຂົາຊິຂ້າທັງກູທັງເງິນແລ້ວ, ກູລາກຄໍມັນມາ, ມັນເລີຍຕາຍຈ້ອຍ. ກູຄົວເອົາຊີ້ນມັນມາກິນແລ້ວ, ເຫຼືອແຕ່ກະດູກຂອງມັນກອງຢູ່ແຈຮົ້ວພຸ້ນ. ມຶງຢາກເຫັນມຶງກໍໄປຊອກເອົາ, ບໍ່ເຊື່ອມຶງກໍໄປຊອກເບິ່ງ. ພໍກຳພ້າທອງໄດ້ຍິນແບບນັ້ນ, ກຳພ້າທອງກໍປາກບໍ່ອອກ, ມີແຕ່ນ້ຳຕາໄຫຼອອກມາດ້ວຍຄວາມອາໄລຮັກ. ກຳພ້າທອງໄປຄົ້ນກອງກະດູກ, ພົບວ່າຍັງເຫຼືອແຕ່ກະດູກຂ້າງນ້ອຍໆແປໆຕ້ອນດຽວ. ເພື່ອໃຫ້ມີແນວລະນຶກເຖິງເງິນລຳຂອງຕົນ, ກຳພ້າທອງຈຶ່ງໄດ້ເອົາກະດູກຕອນນັ້ນມາຫຸກຖູຈົນມັນກ້ຽງງາມ, ແລ້ວຜົນຂ້ຽວມັນເປັນຫວີໃຊ້ຫວີຜົມ. ເມື່ອກຳພ້າທອງໃຊ້ຫວີຜົມນັ້ນ, ສິ່ງອັດສະຈັນກໍເກີດຂຶ້ນກັບກຳພ້າທອງອີກ. ຄືເມື່ອໃຊ້ຫວີດຸກເງິນ, ຫວີຜົມເທື່ອໃດ ກໍມີກ້ອນເງິນກ້ອນຄຳຕົກຫຼົ່ນອອກມາພ້ອມ. ເມື່ອເປັນດັ່ງນີ້, ກຳພ້າທອງຈຶ່ງມີທຶນມີຮອນມາທຳມາຄ້າຂາຍ, ຊື້ໄຮ່ຊື້ນາຫຼາຍຂຶ້ນ, ຈົນໄດ້ວ່າຈ້າງຜູ້ຄົນມາເຮັດວຽກຊ່ວຍ. ແຕ່ກົງກັນຂ້າມກັບລູກຊາຍເສດຖີ ເຊິ່ງນັບມື້ນັບທຸກລົງ. ເມື່ອລູກຊາຍເສດຖີຮູ້ຂ່າວ ຈຶ່ງມາຢ້ຽມຢາມ ແລະ ຂໍຢືມຫວີໄປໃຊ້ອີກ. ລູກຊາຍເສດຖີກໍໄດ້ເວົ້າຂຶ້ນວ່າ, ໂຕໃຫ້ເຮົາຢືມແດ່ຫວີນັ້ນ ຈັກສອງສາມມື້, ເມື່ອເຮົາຮັ່ງມີແລ້ວ ເຮົາຊິເອົາມາສົ່ງຄືນດອກ. ດ້າມຫວີຊື່ໆ ບໍ່ເປັນຫຍັງດອກ. ກຳພ້າທອງກໍຂືນໃຈບໍ່ໄດ້, ຈຶ່ງໄດ້ເອົາຫວີດຸຫງິນໃຫ້ລູກຊາຍເສດຖີຢືມໄປ, ທັງບອກວ່າໃຫ້ຮັກສາດີໆ. ເມື່ອລູກຊາຍເສດຖີໄດ້ຫວີໄປແລ້ວ, ກໍຈັດການຫວີຜົມອັນຫຍຸ້ງຫຍອງຂອງຕົວເອງທັນທີ. ແທນທີ່ຊິເປັນກ້ອນເງິນກ້ອນຄຳຕົກຫຼົ່ນລົງມາ, ແຕ່ປາກົດວ່າເສັ້ນຜົມອັນເປັນຕາຂີ້ດຽດຂອງຕົນຂາດຫຼົ່ນອອກມາເປັນປຸ້ມເປັນໂງ່ນ. ຍ້ອນຄວາມຢາກໄດ້ຢາກມີ ຈຶ່ງໄດ້ສືບຕໍ່ຫວີຜົມອີກ. ຍິ່ງຫວີເທົ່າໃດ ຜົມກໍຍິ່ງຫຼົ່ນອອກມາ, ຈົນເຮັດໃຫ້ຫົວໂປກຫຼອດ ບໍ່ມີຜົມຈັກເສັ້ນ. ດ້ວຍຄວາມໃຈຮ້າຍ, ລູກຊາຍເສດຖີຈຶ່ງຟາດຫວີລົງກັບພື້ນເຮືອນ ແລ້ວຢຽບຊ້ຳຈົນຫວີຫັກໝຸ່ນ. ແລ້ວກໍດ່າຫວີວ່າ, ອັນຫວີອັບປີນີ້ ກູບໍ່ເອົາມັນໄວ້ດອກ. ຫວີຫ່າຫຍັງ, ຍິ່ງຫວີຜົມກໍຍິ່ງຫຼົ່ນອອກ. ເມື່ອຫຼາຍມື້ຜ່ານໄປ, ກຳພ້າທອງບໍ່ເຫັນລູກຊາຍເສດຖີຄົນນັ້ນເອົາຫວີມາສົ່ງ. ກຳພ້າທອງກໍໄດ້ໄປທວງຖາມຢູ່ເຮືອນຂອງຜູ້ກ່ຽວຕື່ມອີກ. ພໍກຳພ້າທອງໄປຮອດເຮືອນ, ລູກຊາຍເສດຖີກໍເວົ້າຂຶ້ນໂລດວ່າ, ຄັກຫຼາຍເນາະ, ອັນຫວີອັບປີຂອງມຶງຫັ້ນ. ເບິ່ງຫົວກູດູ, ຜົມຫຼົ່ນອອກໝົດແລ້ວ, ບໍ່ເຫຼືອຈັກເສັ້ນ. ບໍ່ເຫັນຊິມີກ້ອນເງິນກ້ອນຄຳຕົກອອກມາຈັກອັນ, ຫ່າມັນນີ້. ເມື່ອລູກຊາຍເສດຖີເວົ້າແລ້ວ, ກຳພ້າທອງກໍເວົ້າຂຶ້ນວ່າ, ຊັ້ນກໍເອົາມາສົ່ງຄືນຂ້ອຍສາ, ຊິເອົາໄປຖິ້ມຂອງຂ້ອຍເຮັດຫຍັງ? ກຳພ້າທອງເວົ້າດ້ວຍຄວາມຮັກແພງ ແລະ ເສຍດາຍ. ລູກຊາຍເສດຖີກໍຕອບອອກມາວ່າ, ໂອ້ຍ, ກູຢຽບມັນໝຸ່ນອຸຍປຸຍແລ້ວ, ກູໂຍນມັນເຂົ້າກອງໄຟໝົດແລ້ວ. ປານນີ້ແມ່ນມັນໄໝ້ເບິດແລ້ວບໍ່ຈັກ, ເຫຼືອແຕ່ຂີ້ເຖົ້າກໍບໍ່ຈັກລະ. ໄປຄົ້ນເອົາເອງ ຖ້າມຶງຢາກໄດ້ນະ. ກຳພ້າທອງຮູ້ສຶກຄຽດຫຼາຍຈົນປາກບໍ່ອອກ, ຍິ່ງເຮັດໃຫ້ຄິດຮອດຫງິນລຳຂອງຕົວເອງແຮງກວ່າເກົ່າ. ກຳພ້າທອງໄດ້ແຕ່ຈົ່ມວ່າ, ບາດນີ້ບໍ່ມີຫຍັງເຫຼືອແລ້ວໜໍ, ບໍ່ມີຫຍັງເຫຼືອໃຫ້ອ້າຍເຫັນແລ້ວໜໍ. ກຳພ້າທອງໄດ້ໄປຫາໄມ້ຍາວໆ ມາຂອດເຂ່ຍກອງໄຟອອກ ຫາເສດກະດູກ. ກຳພ້າທອງໄດ້ເຂ່ຍໄປເຂ່ຍມາຫຼາຍຫຼົບຫຼາຍຕ່າວ, ດ້ວຍຄວາມພະຍາຍາມອັນບໍ່ລົດລະ. ກຳພ້າທອງກໍເຫັນແຂ້ວຫວີດຸກຫງິນແຂ້ວໜຶ່ງທີ່ລອດເຫຼືອຈາກກອງໄຟ. ດ້ວຍຄວາມດີໃຈ, ກຳພ້າທອງຈຶ່ງໄດ້ເກັບເອົາແຂ້ວຫວີຫໍ່ໃສ່ຜ້າເມືອມ້ຽນຢູ່ເຮືອນຢ່າງທະນຸຖະໜອມ. ແລ້ວສິ່ງອັດສະຈັນກໍເກີດຂຶ້ນອີກ. ເມື່ອກຳພ້າເອົາດຸກຫງິນທີ່ເປັນແຂ້ວຫວີມາຈິ້ມແຂ້ວເທື່ອໃດ, ກໍປາກົດວ່າມີກ້ອນເງິນກ້ອນຄຳຕິດອອກມານຳໄມ້ຈິ້ມແຂ້ວທຸກເທື່ອ. ເມື່ອເປັນແນວນີ້, ກຳພ້າທອງກໍຍິ່ງຮັ່ງມີ, ເປັນມະຫາເສດຖີຂອງບ້ານ, ທັງເປັນຜູ້ໃຈບຸນທີ່ມີຊື່ສຽງລືຊາ ແລະ ເປັນທີ່ເຄົາລົບໜ້າຖືຕາຂອງຊາວບ້ານ. ແຕ່ກົງກັນຂ້າມກັບລູກຊາຍເສດຖີ ເຊິ່ງນັບມື້ຍິ່ງທຸກລົງເລື້ອຍໆ, ທັງຫົວກໍໂປກບໍ່ມີຜົມ, ໄປທາງໃດກໍມີແຕ່ຄົນຫົວຂວັນ ແລະ ໃຜກໍເອີ້ນວ່າບັກໂປກບໍ່ມີຜົມ ຈົນຕິດປາກຕິດສົບຂອງຊາວບ້ານ. ລູກຊາຍເສດຖີໄດ້ຍິນຄວາມຮັ່ງມີຂອງກຳພ້າທອງ, ຈຶ່ງໄດ້ຕັດສິນໃຈມາຂໍຄວາມຊ່ວຍເຫຼືອອີກ. ເມື່ອນີ້ກຳພ້າທອງບອກວ່າຈະຊ່ວຍເປັນເທື່ອສຸດທ້າຍ, ໂດຍຈະໃຫ້ຢືມໄມ້ຈິ້ມແຂ້ວດຸກຫງິນທີ່ເຫຼືອຈາກກອງໄຟນັ້ນ. ກ່ອນຈະໃຫ້ຢືມ, ກຳພ້າທອງກໍເວົ້າວ່າ, ຈິ້ມແຂ້ວແລ້ວຈະມີກ້ອນເງິນກ້ອນຄຳຕິດອອກມາ, ເຈົ້າໃຊ້ແລ້ວໃຫ້ເອົາມາສົ່ງຄືນເຮົາເດີ້. ເຮົາຮັກແພງມັນແທ້ໆໃດ໋ອັນນີ້ນະ. ລູກເສດຖີໄດ້ໄປກໍຈິ້ມແຂ້ວໂລດ. ມັນບໍ່ລ້າງປາກຖູແຂ້ວ, ມັນຄິດວ່າມີຂີ້ແຂ້ວຫຼາຍໆ, ເມື່ອຈິ້ມແຂ້ວຫຼາຍໆເທື່ອ, ມັນກໍຊິໄດ້ເງິນຄຳຫຼາຍຂຶ້ນ. ບັກໂປກອົມຂີ້ແຂ້ວຂອງຕົນເອງໄວ້ຫຼາຍມື້ຈົນປາກເໝັນ, ຈຶ່ງລົງມືຈິ້ມແຂ້ວອອກ. ແຕ່ປາກົດວ່າຈິ້ມເຂົ້າໄປບາດໃດ, ແຂ້ວກໍຫຼົ່ນອອກມາພ້ອມບາດນັ້ນ. ຈິ້ມໄປຈິ້ມມາ, ແຂ້ວບັກໂປກກໍຫຼົ່ນອອກໝົດປາກ. ຕອນນີ້ໃຜເບິ່ງມັນກໍປານຜູ້ເຖົ້າອາຍຸ 100 ປີ. ເປັນແບບນີ້ຍ້ອນລູກຊາຍເສດຖີຜູ້ເຄີຍຮັ່ງມີ, ທັງເປັນຜູ້ບ່າວຜູ້ຈົບຜູ້ງາມໃນບ້ານ, ແຕ່ກາຍເປັນຜູ້ຂີ້ຮ້າຍ, ຫົວໂປກແຂ້ວລ່ອນ, ໄປໃສມາໃສກໍມີແຕ່ຄົນຫົວຂວັນ, ຊີ້ບອກກັນເບິ່ງວ່າ, ມາແລ້ວ, ມາແລ້ວ, ບັກໂປກຜູ້ໂລບມາກ, ເຮັດຄືເພິ່ນ, ແຕ່ບໍ່ເປັນຄືເພິ່ນ. ນີ້ກໍຄືເລື່ອງນິທານ ກຳພ້າຫງຽນລຳ.